ເດັກມີນ້ຳໜັກຕ່ຳກວ່າເກນມາດຕະຖານ ໝາຍເຖິງເດັກທີ່ບໍ່ໄດ້ຮັບອາຫານ ແລະ ສານອາຫານທີ່ພຽງພໍທາງດ້ານປະລິມານເປັນເວລາດົນນານ. ເດັກທີ່ມີນ້ຳໜັກຕ່ຳກວ່າມາດຕະຖານມີສອງແບບຄື ແບບທີໜຶ່ງ ເດັກທີ່ເກີດມາມີນ້ຳໜັກຕ່ຳກວ່າ 2,500 ກຣາມ ຫຼື ຕ່ຳກວ່າ 2 ກິໂລ 5 ຂີດ. ຍ້ອນວ່າໄລຍະຖືພາ ແມ່ບໍ່ໄດ້ຮັບສານອາຫານທີ່ຄົບຖ້ວນ ແລະ ແມ່ບໍ່ໄດ້ໄປຝາກທ້ອງຢູ່ສະຖານທີ່ບໍລິການສາທາລະນະສຸກ. ແບບທີສອງ ພາຍຫຼັງເດັກເກີດອອກມາ, ເດັກນ້ຳໜັກໄດ້ມາດຕະຖານ, ແຕ່ແມ່ລ້ຽງລູກບໍ່ຖືກວິທີ, ເຮັດໃຫ້ເດັກບໍ່ໄດ້ກິນອາຫານພຽງພໍຕາມຄວາມຕ້ອງການຂອງຮ່າງກາຍ ເປັນເວລາດົນນານ, ຈະເຮັດໃຫ້ນ້ຳໜັກຕ່ຳກວ່າມາດຕະຖານ. ເມື່ອເຮົາເອົານ້ຳໜັກທຽບໃສ່ອາຍຸຂອງເດັກ, ເຮົາສາມາດປະເມີນວ່າ ເດັກທີ່ມີນ້ຳໜັກຕ່ຳກວ່າມາດຕະຖານນັ້ນ ອາດຈະເຕ້ຍ ຫຼື ຈ່ອຍ ຫຼື ອາດຈະທັງເຕ້ຍ ແລະ ຈ່ອຍ.